ຜີປອບເກີດຂຶ້ນມາໄດ້ແນວໃດ? ເກີດຂຶ້ນມາຈາກສາເຫດຫຍັງ? ເປັນຫຍັງຈຶ່ງເອີ້ນວ່າຜີປອບ ແລະ ມີທີ່ໄປທີ່ມາແນວໃດເນາະ ພີ່ນ້ອງເນາະ? ດຽວເຮົາມາຕິດຕາມນຳກັນເນາະ, ໄຂຂໍ້ຄວາມສົງໄສ ຫຼື ຄວາມເຂົ້າໃຈຜິດກ່ຽວກັບຜີປອບ ພີ່ນ້ອງ, ຜີປອບ ແລະ ເຮົາຈະມີວິທີທາງປ້ອງກັນແນວໃດເນາະ ພີ່ນ້ອງເນາະ, ກ່ຽວກັບຜີປອບນີ້ນະ ພີ່ນ້ອງ. ກາບສະບາຍດີພໍ່ແມ່ພີ່ນ້ອງ, ພົບກັບບ່າວທອງລອນອີກແລ້ວພີ່ນ້ອງ. ມື້ນີ້ຊິມາເວົ້າເລື່ອງຜີປອບ. ຜີປອບນີ້ມີຄວາມເປັນໄປເປັນມາຈັ່ງໃດ? ເປັນຫຍັງຈຶ່ງຕ້ອງເປັນຜີປອບ? ຫຼາຍຄົນເນາະ ຕາມຕຳນານເນາະ ຫຼາຍຄົນເຊື່ອກັນວ່າ ສາເຫດທີ່ເຮັດໃຫ້ເກີດເປັນຜີປອບນີ້ເນາະ ຫຼື ເອີ້ນວ່າເຮັດໃຫ້ຄົນເປັນຜີປອບນີ້ ເກີດຂຶ້ນມາຢູ່ປະມານສາມຂໍ້ເນາະ ພີ່ນ້ອງເນາະ. ກໍຄືຂໍ້ທີໜຶ່ງ ກ່ຽວກັບການຮຽນຄາຖາອາຄົມເນາະ, ຄາຖາອາຄົມ ຮຽນກັບຄູອາຈານທາງໃດກໍແລ້ວແຕ່ເນາະ, ເອີ້ນວ່າເປັນມົນລຳ ເປັນຄາຖາ ເປັນມົນລຳ. ເວລາຮຽນແລ້ວເນາະ ເອີ້ນວ່າຄາລຳບໍ່ໄດ້ເນາະ, ເອີ້ນວ່າຄາລຳບໍ່ໄດ້ ແລ້ວກໍໄປເຮັດຜິດກົດອີ່ຫຍັງຈັກຢ່າງນີ້ນະພີ່ນ້ອງ, ໄປເຮັດຜິດກົດ ແລ້ວກໍເຮັດໃຫ້ຄາຖາອາຄົມ ຫຼື ສິ່ງຂອງນັ້ນ ມັນຍ້ອນກັບມາເຂົ້າຕົວເອງ ຖືກຕົວເອງເນາະ ພີ່ນ້ອງເນາະ. ເວົ້າງ່າຍໆ ກໍຄືມົນລຳ ກໍຄືສິ່ງທີ່ມັນບໍ່ດີເນາະ ພີ່ນ້ອງເນາະ, ອາດຊິໄປບຽດບຽນຄົນອື່ນເນາະ ໄປທຳຮ້າຍຄົນອື່ນຈັ່ງຊີ້ ເອີ້ນວ່າແບບນີ້ນີ້ ເອີ້ນວ່າມົນລຳເນາະ. ມົນລຳທີ່ເປັນສິ່ງທີ່ວ່າບໍ່ດີຫັ້ນແຫຼະ, ບໍ່ແມ່ນແນວທາງທີ່ເປັນສຳມາທິດຖິ, ບໍ່ແມ່ນແນວທາງທີ່ພະພຸດທະເຈົ້າສັ່ງສອນເນາະ ພີ່ນ້ອງເນາະ. ມັນເປັນແບບວ່າ ເປັນທີ່ມາຂອງຄຳວ່າມົນລຳ ກໍຄືສິ່ງທີ່ບໍ່ດີແຫຼະ. ຄັນສິ່ງທີ່ບໍ່ດີແລ້ວ ເຂົາກໍຈະມັກຈະເອີ້ນໃສ່ວ່າເປັນສິ່ງທີ່ວ່າມືດມົວເນາະ, ເປັນສິ່ງທີ່ມືດມົວ ເປັນສິ່ງທີ່ບໍ່ດີຫັ້ນແຫຼະ ຈຶ່ງເອີ້ນວ່າມົນລຳເນາະ ພີ່ນ້ອງ. ອັນນີ້ຄືຂໍ້ທີໜຶ່ງ. ຕໍ່ມາແລ້ວເອີ້ນວ່າປອບເຊື້ອເນາະ, ປອບເຊື້ອປອບແນວເນາະ ພີ່ນ້ອງ. ກໍຄືໃນຄອບຄົວມີຄົນໜຶ່ງຮຽນຂອງເນາະ, ຫຼັງຈາກຮຽນຂອງແລ້ວກະຮັກສາບໍ່ໄດ້ເນາະ, ເຮັດຜິດເນາະ, ເອີ້ນວ່າເປັນມົນລຳນະພີ່ນ້ອງ. ຫຼັງຈາກຮຽນມາແລ້ວເຮັດບໍ່ດີເນາະ, ໄປລອງຜູ້ລອງຄົນ ໄປເຮັດທຳຮ້າຍຄົນອື່ນເນາະ, ຫຼືວ່າຮັກສາຕາມຄູຕາມອາຈານສັ່ງສອນບໍ່ໄດ້ ກໍເກີດເປັນມົນລຳ ແລ້ວກໍຍ້ອນກັບມາເຂົ້າຕົວເອງເນາະ, ຍ້ອນກັບມາຖືກຕົວເອງເນາະ ແລ້ວກໍເຮັດໃຫ້ຕົວເອງເປັນປອບ. ຫຼັງຈາກເປັນປອບແລ້ວ ຫຼັງຈາກຕົວເອງຕາຍໄປແລ້ວ ກໍຖືວ່າລູກຫຼານ ຫຼືວ່າຄົນໃນຄອບຄົວຫັ້ນ ກະສືບຕໍ່ເນາະ ເປັນຕໍ່ໄປອີກເນາະ. ອັນນີ້ເອີ້ນວ່າປອບເຊື້ອ ເປັນນຳເຊື້ອນຳແນວເນາະ. ເພາະສະນັ້ນມັນເຄີຍມີເຊື້ອແລ້ວມັນຈະຕິດຕໍ່ກັນ ຄືຜູ້ໜຶ່ງຊິຕາຍແລ້ວເນາະ ຄືຜູ້ໜຶ່ງຈະຕາຍແລ້ວກະໄປເຂົ້າຜູ້ອື່ນເນາະ, ໄປເຂົ້າລູກເຂົ້າຫຼານ ແລ້ວກະສືບຕໍ່ກັນ, ໝໍນັ້ນກະເປັນປອບໄປຕໍ່ໄປອີກເນາະ ພີ່ນ້ອງເນາະ. ຫັ້ນນະພີ່ນ້ອງ, ອັນນີ້ຄືຄວາມເຊື່ອເດີພີ່ນ້ອງເດີ, ໂປດໃຊ້ວິຈາລະນະຍານໃນການຮັບຊົມເນາະ. ສາເຫດທີສາມເນາະ ເປັນເພາະວິບາກກຳເນາະ, ຜູ້ທີ່ມີຈິດໃຈຝັກໃຝ່ຜູກພັນຄວາມເຊື່ອກ່ຽວກັບຜີເນາະ, ແບບວ່າເຊື່ອແບບຜິດໆນະ. ຄັນເຮົາເຊື່ອແບບຜີປູ່ຜີຍ່າ ຜີຟ້າຜີແຖນ ຜີປູ່ຍ່າຕາຍາຍຊີ້ກະຊິໄຄແດ່ເນາະ. ຄັນເປັນຜີແບບເປັນພວກໄສຍະສາດ ເປັນພວກມົນໄສຫຍັງຈັ່ງຊີ້ນະພີ່ນ້ອງ, ແບບມີຄວາມປັກໃຈເຊື່ອໃນສິ່ງທີ່ວ່າລຶກລັບ ແບບໄຮ້ເຫດຜົນນະພີ່ນ້ອງ. ບັດນີ້ເປັນຄົນທີ່ມີຈິດໃຈອ່ອນເນາະ, ອ່ອນແລ້ວກະຂອງສິ່ງນີ້ກໍມັກເຂົ້າງ່າຍເນາະ, ປອບກໍມັກເຂົ້າ. ເມື່ອຜີເມື່ອປອບເຂົ້າງ່າຍເນາະ, ເຂົ້າຕະຫຼອດ ເຂົ້າເລື້ອຍໆເນາະ, ຜີສິງຜີເຂົ້າເລື້ອຍໆ ເປັນຕະຫຼອດຈັ່ງຊີ້ ກໍເຮັດໃຫ້ຜູ້ນັ້ນຫັ້ນທາດຂັນບໍ່ແຂງແກ່ນເນາະ, ກໍອາດຊິເຮັດໃຫ້ປອບນີ້ ເອີ້ນວ່າມາຢູ່ນຳໄດ້ເນາະ, ມາຢູ່ນຳໄດ້ແລ້ວກະຜູກເຊື້ອ ຫຼືວ່າເຮັດໃຫ້ເປັນເນາະ ເປັນປອບເນາະ. ອັນນີ້ເກີດຈາກວິບາກກຳເນາະ ໃນອະດີດແດ່ ແລ້ວກະເປັນຄົນທີ່ມີຈິດໃຈອ່ອນແດ່ ມີຄວາມເຊື່ອແບບງົມງວາຍເນາະ, ລັກສະນະແບບບໍ່ມີຈຸດຫຼັກຂອງຕົວເອງ ແລ້ວກະເປັນຄົນຂີ້ຢ້ານ ເປັນຄົນຈິດອ່ອນຈັ່ງຊີ້ ເອີ້ນວ່າ ສິ່ງທີ່ເຮົາແນມບໍ່ເຫັນເປັນຜີເປັນສາງເນາະ ມັນກະຄອບຄຸມເຮົາໄດ້ງ່າຍ. ເມື່ອຄອບຄຸມເຮົາແລ້ວ ມັນກະເອີ້ນວ່າຈັດການທຸກສິ່ງທຸກຢ່າງໝົດເນາະ ຖືວ່າຄອບຄຸມເຮົາໝົດ. ເຮົານີ້ບໍ່ມີສິດຄອບຄຸມຊີວິດຕົວເອງຫຍັງໄດ້ເລີຍ ມັນຄອບຄຸມເຮົາເບິດເນາະ. ມັນມີສິດມີອຳນາດຄອບຄຸມເຮົາເບິດເນາະ. ເຮັດໃຫ້ເຮົາເປັນປອບເນາະ ເຮັດໃຫ້ເຮົາເປັນປອບ ແລ້ວກະຜີສາງຄາງລາຍກະເຂົ້າເຮົາໄດ້ງ່າຍ ເພາະເປັນຄົນຈິດອ່ອນເນາະ. ແລະອີກຢ່າງໜຶ່ງ ຖ້າວ່າໃນອະດີດເນາະ ເປັນຄົນທີ່ວ່າມີຈິດໃຈທີ່ແບບວ່າຫຍາບຊ້າເນາະ ມັກແບບທຳອະນາຕິບາດເນາະ ກໍຄືບຽດບຽນສັດເນາະ ຂ້າສັດຕັດຊີວິດຈັ່ງຊີ້. ອັນນີ້ກໍເປັນສິ່ງທີ່ວ່າເຮັດໃຫ້ເກີດມາໃນຊາດນີ້ ກໍເຮັດໃຫ້ເປັນຄົນທີ່ວ່າມີຄວາມເຫັນຜິດເນາະ ມີຄວາມເຫັນຜິດ ເຫັນຖືກເປັນຜິດ ແບບວ່າງ່າຍໆຊະ ອັນໃດຖືກກໍວ່າເປັນຜິດເນາະ ພີ່ນ້ອງເນາະ. ເປັນຄົນມີຈິດໃຈອ່ອນເນາະ ແລ້ວກໍຂອງສິ່ງນີ້ກໍມັກມາຖືເນາະ ສິ່ງທີ່ເຮົາແນມບໍ່ເຫັນນີ້ ເຂົາເຈົ້າມາຢູ່ນຳ ມາເຂົ້າມາສິງໄດ້ເລີຍ. ຕໍ່ໄປຕໍ່ມາແລ້ວແມ່ນເປັນເຮືອນຢູ່ຂອງເຂົາເລີຍວ່າ ເວົ້າງ່າຍໆຊະ ເປັນເຮືອນດີຢູ່ຂອງຜີເລີຍ ຂອງປອບເລີຍ ສຸດທ້າຍກໍເປັນປອບເນາະ ພີ່ນ້ອງເນາະ. ເພາະສະນັ້ນແລ້ວ ສະຫຼຸບງ່າຍໆກໍຄື ສາເຫດທີ່ເຮັດໃຫ້ເກີດເປັນປອບມີຢູ່ສາມຢ່າງເນາະ ຄືພວກ ອັນທີໜຶ່ງ ທີໜຶ່ງແມ່ນພວກຫຼິ້ນວິຊາອາຄົມເນາະ ເອີ້ນວ່າມົນດຳເນາະ ຮຽນສິ່ງຮຽນຂອງ ແລ້ວກໍເຮັດຜິດເນາະ ເຮັດຜິດແລ້ວກໍສິ່ງຂອງເຫຼົ່ານັ້ນກໍຍ້ອນກັບມາຖືກຕົວເອງເນາະ ສຸດທ້າຍຕົວເອງກໍເປັນປອບເນາະ. ອັນທີສອງແລ້ວແມ່ນເກີດຈາກພໍ່ແມ່ ຫຼືວ່າຍາດຕິພີ່ນ້ອງໃນຄອບຄົວເນາະ ທີ່ວ່າຮຽນສິ່ງຮຽນຂອງເປັນປອບແລ້ວ ຫຼັງຈາກທີ່ວ່າຈະຕາຍແລ້ວກໍຖືວ່າຫາເຮືອນຢູ່ໃໝ່ ຫາຮ່າງຢູ່ໃໝ່ ເພື່ອຊິສືບທອດເຊື້ອຕໍ່ໄປເນາະ ເອີ້ນວ່າງ່າຍໆວ່າເພື່ອຊິເພາະເຊື້ອຕໍ່ໄປ ແລະກະເອີ້ນວ່າປອບເຊື້ອ ເປັນນຳເຊື້ອນຳແນວ ເຊື້ອເຄີຍມີ ແລ້ວກະແມ່ນວ່າເວລາຕາຍແລ້ວເນາະ ເສຍຊີວິດແລ້ວ ກະມາເຂົ້າຜູ້ທີ່ຍັງ ແລ້ວກະຜູ້ນັ້ນກະເປັນປອບຕໍ່ໄປອີກເນາະ. ອັນນີ້ປອບເຊື້ອ ເອີ້ນວ່າປອບເຊື້ອ ເກີດຈາກເຊື້ອຈາກແນວເນາະ. ແລ້ວກະອັນຕໍ່ມາແລ້ວແມ່ນ ສຸດທ້າຍແມ່ນເກີດຈາກວິບາກກຳ ຈາກການທຳອະນາຕິບາດ ຫຼື ບຽດບຽນສັດ ບຽດບຽນຄົນອື່ນ ບຽດບຽນຕົນເອງເນາະ. ແລ້ວກະມີຄວາມປັກເຊື່ອໃນຄວາມງົມງາຍ ແບບເຊື່ອຈົນງູຫົວບໍ່ຂຶ້ນເລີຍນະພີ່ນ້ອງ ແບບເຊື່ອເລື່ອງລຶກລັບ ແບບບໍ່ມີເຫດຜົນ. ຄັນເຊື່ອເລື່ອງຜີປູ່ຜີຍ່າ ຜີຟ້າຜີແຖນ ແບບວ່າປູ່ຍ່າຕາຍາຍ ບັນລະພາບບຸລຸດເຮົາຈັ່ງຊີ້ ກໍຍັງໄຄແດ່ໄດ໋. ບ່າວທອງລອນຄິດວ່າມັນຍັງໄຄແດ່ ເພາະວ່າມັນຢ່າງໜ້ອຍມັນກໍໄດ້ຄິດເຖິງພໍ່ເຖິງແມ່ ເຖິງປູ່ຍ່າຕາຍາຍເຮົາ ມັນກໍເປັນສິ່ງທີ່ດີ ເຮົາກໍຄິດເຖິງບຸນຄຸນເພິ່ນຊື່ໆເນາະ ກໍບໍ່ໄດ້ມີຫຍັງ. ແຕ່ວ່າເປັນແບບວ່າເຊື່ອແບບງົມງາຍ ກາບຕົ້ນໄມ້ໃບຫຍ້າໄປ ແບບວ່າໃຜເວົ້າກໍເຊື່ອ ແບບວ່າບໍ່ມີຫຼັກຂອງຕົວເອງ ວ່າງ່າຍໆຊະ. ມີຄວາມໝົກໝຸ່ນຢູ່ໃນໄສຍະສາດ ເຊື່ອເລື່ອງໄສຍະສາດແບບງົມງາຍ ແບບພວກແຕ່ວ່າມົນໄສຫຍັງຕ່າງໆ ເປັນມົນດຳຈັ່ງຊີ້ນະພີ່ນ້ອງ. ກໍເຮັດໃຫ້ຈິດໃຈເຂົາເຈົ້ານີ້ເປັນຄົນອ່ອນແອເນາະ ທາງດ້ານຈິດໃຈ ເຮັດໃຫ້ເຂົາບໍ່ມີຫຼັກໝັ້ນເປັນຂອງຕົວເອງ. ແລ້ວກະພວກນີ້ນີ້ ສິ່ງຂອງກໍຈະເຂົ້າງ່າຍເນາະ ເປັນຜີເປັນສາງກໍຈະເຂົ້າງ່າຍແຫຼະພີ່ນ້ອງ ເຂົ້າມາສິງມາສູ່ ສຸດທ້າຍກໍເປັນປອບໄດ໋ພີ່ນ້ອງ. ເປັນປອບ ເປັນຄົນ ບາງຄົນຈິດອ່ອນໄປກວ່ານັ້ນ ກາຍວິປະລິດຈິດວິປະຫຼາດໄປເລີຍໄດ໋ພີ່ນ້ອງ ແບບວ່າເປັນບ້າເປັນໝູໄປເລີຍນະພີ່ນ້ອງ. ຖືກແບບວ່າ ຖືກຂອງເຮັດ ເຂົາເຮັດໃສ່ບໍ່ຫຍັງຊີ້ນະ ແບບວ່າຜີເຂົ້າເຈົ້າສູນຈັ່ງຊີ້ ເປັນເລື້ອຍໆ ເລື້ອຍໆ ແລ້ວສຸດທ້າຍເປັນບ້າໄປເລີຍ ແບບບໍ່ຈັກຕົນຈັກໂຕ ບໍ່ຈັກຜູ້ຈັກຄົນ ແບບວ່າບໍ່ເປັນຄົນເຮົາເລີຍນະ ເປັນຄົນຄົນອື່ນເລີຍ. ເປັນຈັ່ງຊັ້ນ ຮ່າງຫັ້ນຍັງເປັນຄົນເຮົາຢູ່ ແຕ່ວ່າຈິດໃຈເຂົາເຈົ້າຫັ້ນບໍ່ເປັນແລ້ວ ເພາະວ່າຄ້າຍໆມີແນວມາຄອບຄຸມທຸກອະນຸທຸກລະບົບໃນຮ່າງກາຍຂອງເຂົາເຈົ້າ ແບບວ່າຄ້າຍໆຂອງເຮົາ ເປັນທີ່ມາຂອງຄຳເວົ້າວ່າຜີສິງ ຜີສິງຫັ້ນແຫຼະ ແບບນັ້ນແຫຼະ ແບບເປັນປອບໄປເລີຍນະພີ່ນ້ອງ ເປັນແບບເປັນບ້າໄປເລີຍກໍມີນະບາງຄົນຫັ້ນນະ. ອັນນີ້ເອີ້ນທີ່ມາຂອງຄຳວ່າເປັນປອບເດີ ມັນເລີ່ມຊິເປັນ ມັນຊິເປັນຈັ່ງຊີ້ເນາະພີ່ນ້ອງເນາະ ຜີປອບນີ້. ແລ້ວມື້ນີ້ມີເລື່ອງຊິເອົາມາ ເວົ້າສູ່ຟັງ ກະຄືສະໄໝກ່ອນເນາະ ຄົນເຮົາກະມັກຮຽນສິ່ງຮຽນຂອງໃດ ເຊື່ອກັນວ່າຮຽນແລ້ວມັນຈະຍິງບໍ່ເຂົ້າ ຟັນບໍ່ເຂົ້າ ແທງບໍ່ເຂົ້າ ຍິງບໍ່ອອກ ຈັ່ງຊີ້ນະ ແບບເພື່ອຮຽນມົນທີ່ວ່າຢູ່ຍົງຄົງກະພັນເນາະ ຢູ່ຍົງຄົງກະພັນ. ແຕ່ແທ້ຈິງແລ້ວ ມາເວົ້າຕາມຫຼັກທຳ ຕາມຄວາມເປັນຈິງແລ້ວ ມັນບໍ່ຢູ່ ຄົນເຮົາຊິຢູ່ຍົງຄົງກະພັນ ບໍ່ຕາຍຈັກເທື່ອ ມັນເປັນໄປບໍ່ໄດ້ ພີ່ນ້ອງ ມັນເປັນໄປບໍ່ໄດ້. ທຸກຄົນມັນຕ້ອງມີຄວາມເສື່ອມໄປເປັນທຳມະດາ ມີເຈັບ ມີແກ່ ມີຕາຍເນາະ. ແຕ່ວ່າເຮົາຢາກຝືນທຳມະຊາດວ່າຢູ່ຍົງຄົງກະພັນ ແມ່ນຢູ່ວ່າດວງເຮົາດີເນາະ ມັນກໍຕ້ອງອາໄສຄຸນລະທຳ ອາໄສຄຸນງາມຄວາມດີເຮົາຄືກັນໄດ໋ພີ່ນ້ອງ. ຕ້ອງໃສ່ແຕ່ມົນດຳຫຼາຍກໍບໍ່ໄດ້ ແບບມົນຫາຍໂຕ ມົນປ້ອງກັນໂຕ ຍິງບໍ່ອອກ ແທງບໍ່ເຂົ້າຊີ້. ແຕ່ຖ້າວ່າເຮົາໄປເຮັດຜິດໃນສິ່ງນີ້ນະ ເພາະວ່າມັນເປັນສິ່ງທີ່ວ່າແອບແຝງເນາະພີ່ນ້ອງເນາະ ມັນບໍ່ແມ່ນແບບວ່າພະທຳແທ້ໆນະ ແບບວ່າເຮົາຮຽນດ້ວຍທຳແທ້ໆນະ ມັນເປັນແບບອະທຳເນາະ. ຖ້າວ່າເຮົາຮຽນໄປແລ້ວ ເຮົາຮັກສາບໍ່ໄດ້ເນາະ ເຮົາຮັກສາສິ່ງຂອງບໍ່ໄດ້ ຮັກສາກົດບໍ່ໄດ້ເນາະ ກົດລະບຽບມັນມີເນາະ ຂອງການຮຽນໃນສິ່ງນັ້ນນະ ເຈົ້າຕ້ອງຄາລຳອັນນີ້ເດີ ເຈົ້າຕ້ອງຄາລຳອັນນີ້ເດີຫັ້ນນະ ແບບວ່າເຮັດບໍ່ໄດ້ເນາະ. ເມື່ອມັນມີຂອງແລ້ວ ມັນກໍຢາກລອງເນາະ ຢາກໄປເຮັດຜູ້ນັ້ນ ຢາກໄປເຮັດຜູ້ນີ້ ລອງເບິ່ງນະພີ່ນ້ອງ ຢາກລອງເບິ່ງ ສຸດທ້າຍເປັນປອບ ຂອງເຫຼົ່ານັ້ນນະ ມັນມາເຂົ້າຕົວເອງ ຜູ້ທີ່ເປັນປອບເນາະພີ່ນ້ອງເນາະ. ຫັ້ນແຫຼະ ສາເຫດມັນເປັນຈັ່ງຊີ້ເນາະ. ບັດນີ້ສະໄໝກ່ອນເຂົາເຈົ້າກໍມັກຮຽນແບບນີ້ ແລ້ວກໍສັກລາຍແບບສັກຫວ່ານໂພງ ເອີ້ນສັກຫວ່ານໂພງ ສັກຫວ່ານອື່ນໆແຫຼະ ວ່າຫວ່ານໂພງ ຫວ່ານສັກສິດ ອີ່ຫຍັງຕ່າງໆແຫຼະ. ແລ້ວກໍມີການເສກອາບນ້ຳ ເອີ້ນວ່າອາບນ້ຳເຄືອເຂົ້າຫໍ່ ອາບນ້ຳເຄືອເຂົ້າຫໍ່ທີ່ມັນຂົມໆນະພີ່ນ້ອງ. ເຂົາເຈົ້າຈະລົງອ່າງອາບ ຮຽນນຳຄູອາຈານຫຼາຍບ່ອນແຫຼະ ທີ່ວ່າເປັນພວກໄສຍະສາດແຕ່ກີ້ ຢູ່ນຳປ່ານຳດອຍນຳພູເຂົາ ຢູ່ນຳເຖົ້າມາເຫວ ແບບວ່າຢູ່ໃນບ້ານໃນເມືອງນະ ເຂົາມັກນິຍົມຮຽນ ເພາະວ່າແຕ່ກ່ອນມັນຕີເສິກຕີເສືອເນາະ ແບບວ່າບ້ານເມືອງມັນວຸ່ນວາຍເນາະ ເຂົາເຈົ້າເວລາຮຽນນະ ເຂົາກໍຊິອຸ່ນໃຈນະວ່າ ເວລາໄປລົບໄປຂ້າໄປຟັນ ຫຼືວ່າໄປ ເອີ້ນວ່າໄປລົບໄປຕີ ເພາະວ່າບ້ານເມືອງແຕ່ກີ້ວຸ່ນວາຍເລື່ອງສົງຄາມອີ່ຫຍັງຈັ່ງຊີ້ນະ. ບັດນີ້ເຂົາເຈົ້າກໍໄປຮຽນໄວ້ເນາະ ຮຽນແລ້ວກໍເມື່ອເຂົາຮັກສາບໍ່ໄດ້ ມັນກໍຄືເວົ້າຫັ້ນແຫຼະ ເຮັດຜິດກົດເນາະ ກໍເອີ້ນວ່າຄາລຳເນາະ ຄາລຳບໍ່ໄດ້ເນາະ ກໍຖືວ່າເປັນເຮັດໃຫ້ສິ່ງຂອງເຫຼົ່ານັ້ນຍ້ອນກັບມາຖືກຕົວເອງ ກໍເຮັດໃຫ້ຕົວເອງເປັນປອບໄດ້ເດ້ພີ່ນ້ອງ ເປັນປອບໄດ້ເນາະ. ໂອ້ ບ່າວລອນເວົ້າຢູ່ນີ້ກະ ບ່າວທອງລອນເວົ້າຢູ່ນີ້ກະ ຢູ່ເຮືອນຮ້າງນະພີ່ນ້ອງ ເຮັດບໍ່ແລ້ວ ເຮືອນຮ້າງເຮັດບໍ່ແລ້ວ ມືດແລ້ວ ເລີ່ມຄ່ຳແລ້ວພີ່ນ້ອງ ສຽວສັນຫຼັງວາບ. ບາດນີ້ ເມື່ອຮຽນຈັ່ງຊັ້ນ ຄັນຜູ້ຍິງກໍຮຽນຄືກັນເດ້ພີ່ນ້ອງ ຜູ້ຊາຍກໍຮຽນເລື່ອງຄົງ ເລື່ອງແທງບໍ່ເຂົ້າ ຍິງບໍ່ອອກ ທຸກສິ່ງທຸກຢ່າງແຫຼະ ຮຽນ. ຜູ້ຍິງກໍຮຽນ ຜູ້ຍິງແຕ່ກີ້ເຂົາເຈົ້າເວົ້າຄວາມຊື່ວ່າເຂົາຂາຍໂຕເນາະ ເອີ້ນວ່າສາວໂສເພນີ ສາວແມ່ຈ້າງນາງເລງ ຫຼືວ່າກະຫຼົງກະຫຼີ ຫຍັງກໍເວົ້າໄປ. ມັນບໍ່ແມ່ນວ່າເວົ້າຄຳຫຍາບເດີພີ່ນ້ອງເດີ ຕ້ອງຂໍໂທດຂໍອະໄພ ແບບວ່າບໍ່ແມ່ນວ່າເວົ້າອີ່ຫຍັງດອກ ກໍບໍ່ໄດ້ເວົ້າໃສ່ໃຜໄດ໋ເນາະ. ເຂົາເຈົ້າວິທີການຫາຢູ່ຫາກິນໃຜມັນ ບໍ່ໄດ້ວ່າກັນເນາະ. ແຕ່ວ່າເວົ້າຄວາມເປັນຈິງເນາະ ພວກເຂົາເຈົ້ານີ້ ສະໄໝນີ້ບໍ່ຮູ້ເນາະ ແຕ່ວ່າສະໄໝກ່ອນເຂົາເຈົ້າຮຽນ ຜູ້ຍິງເຂົາຮຽນ ຮຽນມົນຂອງໃຫຍ່ພີ່ນ້ອງ ຂອງໃຫຍ່ ຈັກຊິໃຫຍ່ແນວໃດແຫຼະພີ່ນ້ອງເອີຍ. ຄວາມໝາຍແບບຕົງໆ ກໍຄືຂອງເຮົານີ້ບໍ ໃຫ້ມັນໃຫຍ່ເນາະ ເວລາຄົນເຫັນແລ້ວມັນກໍຮູ້ສຶກວ່າ ມັນເປັນພາບລວງຕານະພີ່ນ້ອງ ຄືວ່າໃຫຍ່ແທ້ໆ ພີ່ນ້ອງເອີຍ. ຂໍໂທດນຳ ຂອງນ້ອຍໆ ທໍ່ 3 ນິ້ວນີ້ກໍຊິວ່າໃຫຍ່ເປັນໃຫຍ່ຈັ່ງຊີ້ນະພີ່ນ້ອງ ວ່າໃຫຍ່ໆ ຂອງໃຫຍ່ ຂອງໃຫຍ່ພີ່ນ້ອງ. ພວກນີ້ໄປ ເຂົາເຈົ້າຫາກິນຢູ່ຕາມຕອກຊອກຊອຍ ໄປເປັນບຳລົງບຳເດີ ອັນຜູ້ຫຼັກຜູ້ໃຫຍ່ ແບບວ່າເຂົາເຈົ້າໄປຫາເງິນເຂົາເຈົ້າຫັ້ນນະ ແບບຫາເງິນກິນ ຫາເງິນຕ່າງທົ່ງຕ່າງຖິ່ນເນາະ ເວົ້າງ່າຍໆຊະ. ແຕ່ກ່ອນເປັນສາວບໍລິການ ເຮັດໃຫ້ຜູ້ຊາຍນີ້ຕິດພີ່ນ້ອງ ຢາກໄປແລ້ວຢາກໄປອີກ ຮ້ານນັ້ນນະ ຢາກໄປແລ້ວຢາກໄປອີກ ເຫັນແລ້ວຕິດສະເໜ່ແຮງພີ່ນ້ອງ ເປັນມະຫານິຍົມ ແບບເປັນມົນດຳເນາະພີ່ນ້ອງເນາະ. ເມື່ອຜູ້ຍິງຄົນນັ້ນເນາະ ເຖົ້າແກ່ໄປເນາະ ຖືວ່າຮັກສາບໍ່ໄດ້ເນາະ ເຮັດຜິດຫຍັງຈັກຢ່າງນີ້ເນາະ ກໍເຮັດໃຫ້ເປັນປອບພີ່ນ້ອງ. ຄັນເປັນປອບຈັ່ງຊັ້ນແລ້ວກໍມີການປິ່ນປົວກັນໃດ໋. ຄັນຮູ້ແລ້ວວ່າໄປກິນຜູ້ນັ້ນຜູ້ນີ້ເນາະ ກໍແມ່ນວ່າເຂົາເຈົ້າຫັ້ນໄລ່ໜີເດ້ພີ່ນ້ອງ. ຄືບ້ານບ່າວທອງລອນນີ້ ເຂົາໄລ່ໜີເປັນຄົນເປັນຫຼາຍ ໄລ່ໄປຢູ່ໃສພີ່ນ້ອງ? ໄລ່ໄປປິ່ນປົວ. ບໍ່ໄປເຂົາເຈົ້າຂະໜາບ ເຂົາເອົາປືນຍິງຂະໜາບໃຫ້ເຈົ້າໄປ ແບບໄລ່ເບິດບ້ານເບິດເມືອງ ເຂົາເຈົ້າໄລ່. ຫຼັງຈາກໃຫ້ເຈົ້າລົງເຮືອ ໃຫ້ເຈົ້າໄປແລ້ວ ເຂົາເຈົ້າກໍເອີ້ນວ່າລ້າງບ້ານ ໃຫ້ຄູບາອາຈານສູດ ເອົາຝ້າຍຫຸ້ມເຮືອນໃຜເຮືອນມັນ ຍັງກັນບ້ານກັນເມືອງບໍ່ໃຫ້ເຂົ້າມາອີກຫັ້ນນະພີ່ນ້ອງ. ມີຄົນຢູ່ບ້ານເປັນ ຫຼາຍຄົນເປັນໃດ໋ພີ່ນ້ອງ. ເຂົາຮຽນຂອງແຫຼະ ເຂົາເປັນ ແລ້ວເຂົາກໍໄລ່ໜີເນາະ. ແຕ່ກີ້ຫັ້ນໄລ່ໜີໄປຢູ່ໃສ? ເຂົາໃຫ້ໄປປົວ ມັນມີສຳນັກປົວ ປົວປອບເນາະ ໄປຮັກສາໃຫ້ສ່ວງໃຫ້ເຊົາໃຫ້ຫາຍແຫຼະ ວ່າງ່າຍໆຊະ. ຜູ້ໃດບໍ່ມີມານະທິດຖິ ຖືວ່າຕົວເອງຫັ້ນ ບາງເທື່ອຕົວເອງເປັນກໍວ່າຕົວເອງບໍ່ເປັນຊີ້ນະ ແບບບໍ່ຍອມຮັບວ່າຕົວເອງເປັນປອບນະ. ເພາະວ່າໄປເຂົ້າຜູ້ນັ້ນຜູ້ນີ້ ໄປກິນເຂົາແລ້ວ ເຂົາກໍອອກປາກວ່າ ແມ່ນເພິ່ນນະ. ເຂົາກໍຈັກ ເຂົາຈັກແລ້ວເຂົາກໍໄລ່ໜີ. ແຕ່ກີ້ໄລ່ໄປໃສພີ່ນ້ອງ? ໄລ່ໄປນາກະສັງພີ່ນ້ອງ. ຕ້ອງເວົ້າຕົງໆວ່ານາກະສັງ. ການໄປນາກະສັງນີ້ບໍ່ໄດ້ວ່າໄປຈັ່ງໃດດອກພີ່ນ້ອງ ໄປປົວໃດ໋ພີ່ນ້ອງ ໄປປິ່ນໄປປົວ. ຖ້າເຊື່ອວ່າຕົວເອງເປັນແລ້ວກໍໄປປົວ ກໍຈະມີຕູບປູຕາເນາະ ຫຼືວ່າມີແມ່ໝໍ ພໍ່ໝໍເຂົາເຈົ້າປົວ ເຂົາເຈົ້າກໍຈະປູກກະຕູບໄວ້ ຖຽງໄວ້ ຄ້າຍໆແບບວ່າຕາຫໍແຫຼະພີ່ນ້ອງ ແບບເຮົາເຄີຍໄປລ້ຽງບ້ານລ້ຽງເມືອງຫັ້ນນະ ແຕ່ລະບ້ານອາດຊິມີເນາະ. ຍາມປີໃໝ່ປີເໝືອນຈັ່ງຊີ້ ແມ່ນວ່າໄປລ້ຽງບ້ານເນາະ ໄປລ້ຽງບ້ານ. ບັດນີ້ກະເຂົາເຈົ້າຫັ້ນປິ່ນປົວເນາະ ມັນຢູ່ໃກ້ໆກັບເຮືອນປ້າເຮົາເອງ ເຮືອນປ້າເຮົາຢູ່ນາກະສັງ ໃກ້ໆກັນ. ພິທີການຂອງເຂົາກະຄື ໃຫ້ຄົນນີ້ໄປ ມັນຊິມີຍາມມັນດອກ ທຸກໆວັນສິນບໍ່ເນາະ ອັນນີ້ກໍບໍ່ແນ່ໃຈເດີພີ່ນ້ອງ. ມັນຈະມີເວລາຂອງເຂົາເນາະ ໃຫ້ເຂົາເຈົ້າ ໃຫ້ຄົນທີ່ເປັນນີ້ໄປລວບລວມ ໄປລວມໂຕກັນຢູ່ ແລ້ວກໍທຳພິທີຕ່າງໆ ແລ້ວກໍໄລ່ລົງໜອງເດ້ພີ່ນ້ອງ ໄລ່ລົງໜອງ ເອົາປືນຂະໜາບຍິງ ນາບຂູ່ເອົາລົງໜອງ. ໜອງກໍເປັນໜອງທົ່ວໄປ ໜອງທຳມະດາແບບບ້ານເຮົານີ້ແຫຼະ ໜອງຫັ້ນນະ ໜອງເປັນແບບບ້ານເຮົານີ້ແຫຼະ ໜອງກໍມີຂີ້ຕົມ ມີງົວມີຄວາຍລົງໄປຫຼິ້ນໄປຫຍັງນີ້ແຫຼະ ໜອງທຳມະຊາດນີ້ແຫຼະ. ແຕ່ວ່າມັນຢູ່ໃກ້ໆບ້ານ ມັນມີປູຕູບປູຕາ ພໍ່ຕາແມ່ຕາ ເຂົາເຈົ້າແບບເຂົາຊິປິ່ນປົວປອບໂດຍສະເພາະນະພີ່ນ້ອງ ເຂົາກໍມີພິທີເຂົາເຮັດ ບາງຄົນກໍຈົນເຊົາໄດ໋ພີ່ນ້ອງ. ແຕ່ວ່ານາກະສັງແຕ່ກ່ອນຫັ້ນເນາະ ບ້ານນາກະສັງ ເຂົາເຈົ້າຈັດສັນດິນ ສຳລັບຜູ້ໃດຊິໄປຢູ່ນີ້ແມ່ນໝາຍເອົາໂລດ ດິນເຂົາຈັດສັນໄວ້ໃຫ້ ມີແຕ່ວ່າໄປຢູ່ໂລດ ດິນດອນຕົ້ນຫຍ້າ. ບາງຄົນກໍວ່າ ໂອ້ຍ ຫັ້ນແຫຼະ ມຶງວ່າກູເປັນຜີປອບ ມຶງໄລ່ກູໜີ ມຶງເບິ່ງ ກູມາຄ້າມາຂາຍ ກູລ່ຳກູລວຍ ຮັ່ງມີດີໄດ້ ດິນດອນຕອນຫຍ້າກູກໍມີ ກູມາບ່ອນຈະເລີນ. ກໍແມ່ນຈະເລີນອີ່ຫຼີພີ່ນ້ອງ ນາກະສັງຈະເລີນ ມີຕະຫຼາດຕະເລ ເສັ້ນທາງຄົມມະນາຄົມສະດວກສະບາຍໄດ໋ ເຂົາໄປກະມີເຮືອນມີຊານ ລູກຫຼານເຂົາຮັ່ງມີດີໄດ້. ພໍ່ແມ່ເຂົາຜູ້ເປັນປອບກໍຕາຍໄປນະພີ່ນ້ອງ ຕາຍໄປ ດັບຂັນວາຍຊົນໄປ ແຕ່ວ່າລູກຫຼານເຂົາກໍຍັງຮັ່ງຍັງມີ ບາງຄົນໄປຢູ່ພຸ້ນແລ້ວກະລົບຫຼູ່ຄຳຄໍລະຫາ ຫຼືວ່າອາດຊິເປັນແທ້ຫຼືບໍ່ເປັນເຮົາບໍ່ຮູ້ເນາະ ວ່າເລື່ອງຜີປອບນີ້ນະ ອັນທີ່ວ່າຜູ້ເຂົາເປັນຫັ້ນນະ ເຂົາວ່າ ເພາະວ່າບ້ານເມືອງເຂົາວ່າເປັນເດ້ ເຂົາໄລ່ໜີຫັ້ນນະເນາະພີ່ນ້ອງ. ຄັນບໍ່ເປັນອີ່ຫຼີເຂົາຊິໄລ່ບໍ່ເນາະພີ່ນ້ອງເນາະ ຕ້ອງເປັນແຫຼະເນາະພີ່ນ້ອງ. ບັດນີ້ເຂົາໄລ່ໜີໄປຊັ້ນແລ້ວກະໄປປິ່ນປົວແຫຼະພີ່ນ້ອງເອີຍ ໄປປິ່ນປົວ. ພິທີກຳກະຄືເຫັນໃນວິດີໂອນີ້ແຫຼະ ທີ່ເຮົາເອົາໃຫ້ຂຶ້ນໃຫ້ເບິ່ງນີ້ນະພີ່ນ້ອງ ຄືຫຼັງຈາກເຮັດພິທີແລ້ວ ເຂົາກໍໄລ່ລົງໜອງເນາະ ໄລ່ລົງໜອງ ລົງໜອງແລ້ວກໍອາບນ້ຳ ໄປລອຍລົງມາ ລອຍນ້ຳຂອງນະ ອາບເກືອກຂີ້ຕົມຂີ້ໂຕຍແລ້ວກໍໄປໄກເຕີບເນາະ ໄປລົງເທິງທ່າເມືອງເໜືອ ທ່ານ້ຳຂອງເນາະ ກະລອຍລຽບນ້ຳຂອງລົງມາເນາະ. ຖ້າໃຜມີລູກມີເຕົ້າ ເຂົາເຈົ້າກໍຈະເອົາເສື້ອເອົາຜ້າ ເອົາຜ້າຜືນແພວາເນາະ ຖືວ່າໄປຖ່າຍ ໃຫ້ພໍ່ແມ່ເຂົາຖ່າຍເນາະ ຖ່າຍເຄື່ອງປຽກອອກເນາະ. ບໍ່ແນ່ໃຈວ່າໄດ້ຍິນເນາະ ໄດ້ຍິນຂ່າວຫຼາຍຄົນເວົ້າວ່າ ເສື້ອຜ້ານັ້ນກໍໄຫຼນ້ຳຖິ້ມໄປເລີຍວ່າຊັ້ນບໍ. ປະມານນີ້ ຖ້າວ່າເວົ້າຜິດກໍຕ້ອງຂໍອະໄພເນາະພີ່ນ້ອງເນາະ. ບາດນີ້ ໂອ້ ເລີ່ມມືດຂຶ້ນມືດເຂົ້າແລ້ວພີ່ນ້ອງເອີຍ ເລີ່ມຊິບໍ່ເຫັນໂຕຄົນແລ້ວພີ່ນ້ອງ. ພໍເຫັນຢູ່ເນາະ ຟັງສຽງເອົາເນາະພີ່ນ້ອງເນາະ. ບາດນີ້ກະພໍ່ແມ່ລູກເຕົ້າເຂົາເຈົ້າຊິເອົາສິ້ນ ເອົາຜ້າ ເອົາສົ້ງໄປໃຫ້ເນາະ ໄປໃຫ້ພໍ່ໃຫ້ແມ່ເຂົາຖ່າຍ. ຫຼັງຈາກລ່ອງນ້ຳລົງມາແລ້ວ ມາຮອດທ່າໃຕ້ ເຂົາກໍຈະໄປລັດຖ້າພໍ່ຖ້າແມ່ເຂົາ ເຂົາເຈົ້າກໍຖ່າຍເສື້ອຖ່າຍຜ້າອອກໃຫ້ພໍ່ໃຫ້ແມ່ເຂົາ ຫຼືວ່າເອົາເສື້ອເອົາຜ້າໄປໃຫ້ພໍ່ແມ່ເຂົາຖ່າຍ ປ່ຽນຈາກຊຸດເກົ່າເປັນຊຸດໃໝ່ເນາະພີ່ນ້ອງເນາະ. ບາງຄົນບໍ່ມີລູກມີເຕົ້າພີ່ນ້ອງເອີຍ ຫົວດຽວກະທຽມດີ ບາງຄົນນະ ກໍບໍ່ມີແລ້ວ ບໍ່ມີໃຜເອົາເຄື່ອງເອົາຂອງໄປໃຫ້ປ່ຽນແລ້ວເນາະພີ່ນ້ອງ. ກໍລອຍນ້ຳມາ ລອຍນ້ຳມາແລ້ວກໍປົດເຄື່ອງປົດຂອງຖິ້ມຫຍຸ້ມໄວ້ຫັ້ນນະ ຂຶ້ນມາເທິງທ່າຫາເຄື່ອງຫາຂອງນຸ່ງເອົາພີ່ນ້ອງເອີຍ. ເຮັດຢູ່ທຸກມື້ ເຮັດຢູ່ທຸກຍາມພີ່ນ້ອງ ໜ້າຈະແມ່ນວັນສິນ ຖ້າຈຳບໍ່ຜິດແມ່ນວັນສິນ ທຸກໆວັນສິນເຂົາເຈົ້າຈະປິ່ນປົວເນາະ. ຫຼັງຈາກປິ່ນປົວແລ້ວເນາະ ຈົນວ່າເຊົາພຸ້ນແຫຼະພີ່ນ້ອງ ຈົນວ່າເຊົາເປັນປອບພຸ້ນແຫຼະ. ຮູ້ສຶກວ່າຕົວເອງເຊົາແລ້ວກະເຊົາປົວເນາະພີ່ນ້ອງເນາະ ກະຖືວ່າດີເລີຍນະ. ບາງຄົນກໍໄປຢູ່ຊື່ໆ ບໍ່ປົວກໍມີ ບໍ່ປົວກໍມີ ແຕ່ເຂົາກໍບໍ່ຄິດວ່າຢ້ານໃດ໋ ນາກະສັງ ເຂົາກໍບໍ່ໄດ້ຄິດວ່າຢ້ານ ກໍບໍ່ຮູ້ວ່າໃຜປອບໃຜບໍ່ປອບ ກໍຢູ່ນຳກັນແຫຼະພີ່ນ້ອງເອີຍ. ຈັກໃຜກິນໃຜ ເຂົາກໍບໍ່ໄດ້ວ່າເນາະ ເຂົາບໍ່ໄດ້ຖືບໍ່ໄດ້ຊາ. ແຕ່ວ່າບ້ານອື່ນນີ້ ເມື່ອວ່າແຕ່ຮູ້ວ່າເປັນນີ້ແມ່ນໄລ່ໜີໂລດແຫຼະເນາະ ໄລ່ໜີ. ກະຊິແມ່ນວ່າປອບນີ້ໄປຢູ່ແຖວຈະເລີນຮຸ່ງເຮືອງ ແລ້ວກະເລີຍບໍ່ກ້າຢູ່ກ້າກິນໃຜ ບໍ່ເຫັນປາກົດວ່າໄປເຂົ້າຜູ້ນັ້ນໄປເຂົ້າຜູ້ນີ້ເນາະ. ຫຼືວ່າມີຢູ່ ເຮົາກະບໍ່ໄດ້ຍິນຂ່າວໂຕນີ້ບໍ່ເນາະ ພີ່ນ້ອງເນາະ. ອັນນີ້ຄືປະເພນີເຂົາເຈົ້າໄລ່ປອບ ໄລ່ປະເພນີເຂົາເຈົ້າປິ່ນປົວປອບເນາະ ພີ່ນ້ອງເນາະ. ວິດີໂອບ່າວທອງຫຼອນເອົາຂຶ້ນໃຫ້ເບິ່ງນີ້ ອັນນັ້ນພິທີແທ້ໆເດ້ນີ້ພີ່ນ້ອງ ເຂົາເຈົ້າພາກັນປິ່ນປົວ ພາກັນເຮັດເນາະ ພີ່ນ້ອງເນາະ ສືບຕໍ່ກັນມາ. ໄປເບິ່ງຢູ່ນີ້ກໍເຫັນພີ່ນ້ອງ ມັນມີໜອງ ແລ້ວກໍມີຕູບພໍ່ໝໍແມ່ໝໍເຂົາເຈົ້າສະເພາະທີ່ວ່າປົວປອບເນາະ ພີ່ນ້ອງເນາະ. ໄປເບິ່ງໂລດເດີພີ່ນ້ອງເດີ ໄປເບິ່ງໂລດ ຢູ່ນາກະສັງ ເມືອງໂຂງ ແຂວງຈຳປາສັກພີ່ນ້ອງ ບ່ອນປົວປອບໂດຍສະເພາະ ໃຜເປັນປອບແມ່ນໄປຫັ້ນໂລດພີ່ນ້ອງ. ໃຜເປັນປອບໄປໂລດ. ຂະໜາດບ່າວລອນເວົ້ານີ້ ອູ້ ຍັງເປັນຕາຢ້ານໄດ໋ພີ່ນ້ອງ ຍັງເປັນຕາຢ້ານໄດ໋. ແຖວບ້ານເຮົານີ້ ຄັນຮູ້ຈັກວ່າຜູ້ໃດຈິດອ່ອນແລ້ວໄປເຂົ້າແລ້ວ ເອົາບໍ່ທັນນີ້ແມ່ນຄາງແຂງແມ່ນຕາຍເລີຍນະ ໜ້າຫຼອນໜ້າຊີດກະເລີດ ເຂົາເອີ້ນວ່າປອບກິນໂລດແຫຼະພີ່ນ້ອງເອີຍ. ເປັນແບບກະທັນຫັນສາກແສກເຂົ້າ ແບບຄວບຄຸມຕົວເອງບໍ່ໄດ້ຫຍັງຫັ້ນນະ. ອັນນີ້ຄືຄວາມເຊື່ອເດີ ຄືຄວາມເຊື່ອເດີພີ່ນ້ອງເດີ. ໂປດໃຊ້ວິຈາລະນະຍານໃນການຮັບຊົມເນາະ. ຜູ້ໃດເຄີຍໄປເຫັນຜີປອບເຂົ້າຄົນເນາະ ເຄີຍເຫັນຜີເຂົ້າຄົນເນາະ ຫຼືວ່າມີຄວາມເຊື່ອກ່ຽວກັບຜີປອບເນາະ ລອງຄອມເມັນມາເດີພີ່ນ້ອງ ສະແດງຄວາມຄິດເຫັນມາຫຼາຍໆເນາະພີ່ນ້ອງເນາະ. ທຸກຄົນຄິດເຫັນແນວໃດເນາະ ກ່ຽວກັບຜີປອບເນາະ ລອງມາເວົ້າມາຈາ ມາສົນທະນາກັນເນາະ. ຫຼືວ່າຜູ້ໃດມີເລື່ອງເລົ່າດີໆເນາະ ຕຳນານເຈີຜີເຈີຫຍັງເນາະພີ່ນ້ອງ ເຫດການທີ່ເກີດກັບຕົວເອງເນາະ ສາມາດທັກເຂົ້າມາທາງຄອມເມັນມາໄດ້ເນາະ ໃນຊ່ອງຢູທູບບ່າວທອງຫຼອນນີ້ແຫຼະເນາະພີ່ນ້ອງເນາະ. ຫຼືວ່າທັກມາທາງເບີກໍໄດ້ເນາະ ເພື່ອເລົ່າປະສົບການໃຫ້ບ່າວທອງຫຼອນຟັງເນາະ. ບ່າວທອງຫຼອນກໍຊິນຳເອົາເລື່ອງເລົ່າທັງນີ້ນີ້ມາຖ່າຍທອດໃຫ້ທຸກຄົນໄດ້ຟັງຕື່ມອີກເນາະພີ່ນ້ອງເນາະ. ເບີ 97493365 ເນາະພີ່ນ້ອງເດີ 97493365 ຖືວ່າແຊັດມາໄດ້ທາງວັອດແອັບເນາະພີ່ນ້ອງເນາະ. ທັກມາໄດ້ເນາະ ເພື່ອເລົ່າປະສົບການວ່າເຈີຜີ ເຫດການຈັ່ງຊັ້ນຈັ່ງຊີ້ເນາະ. ບ່າວທອງຫຼອນກໍຊິນຳເອົາມາເວົ້າ ເອົາມາຖ່າຍທອດໃຫ້ທຸກຄົນໄດ້ຟັງເນາະ ປະສົບການຊີວິດຂອງແຕ່ລະຄົນເນາະ. ອັນນີ້ມື້ນີ້ເວົ້າເລື່ອງຜີປອບເນາະ ຜູ້ໃດເຊື່ອເລື່ອງຜີປອບເນາະ ຄອມເມັນມາເນາະ. ແລະກະສຸດທ້າຍກະຈົ່ງໃຊ້ວິຈາລະນະຍານໃນການຮັບຊົມເດີພີ່ນ້ອງເດີ ເລື່ອງຜີປອບພີ່ນ້ອງ. ສຳລັບມື້ນີ້ກະຊິຈົບໄວ້ແຕ່ພຽງສ່ຳນີ້ ມື້ໜ້າຊິມາເວົ້າໃຫ້ຟັງໃໝ່ເນາະພີ່ນ້ອງເນາະ ແລະມັນຊິເປັນເລື່ອງຫຍັງເນາະ ລໍຖ້າຕິດຕາມຊົມຕໍ່ໄປເນາະພີ່ນ້ອງເນາະ. ສຳລັບວັນນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ. ມືດແຮງ ມືດແຮງພີ່ນ້ອງ ສະບາຍດີ. ມືດແຮງແລ້ວ ບໍ່ເຫັນຮຸ່ງແລ້ວພີ່ນ້ອງ ໄປກ່ອນ ໄປກ່ອນ. ຜີປອບ ຜີປອບ ຢ້ານ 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 ຕຳນານຜີປອບພີ່ນ້ອງເອີຍ.